ໄດ້ເຮືອນໃໝ່ແລ້ວ. ເຮືອນທຳມະດາ ຢູ່ທຳມະດາ. ເຮືອນທຳມະດາ ຢູ່ທຳມະດາ. ພີ່ໄປຢືນຢູ່ນຳເພິ່ນນີ້ລະ ໄປຢືນນຳເພິ່ນນະ. ສະບາຍດີ. ໜີບໄມແດ່. ເຮືອນເກົ່າເຈົ້າໄປໃສແລ້ວ? ໄປແລ້ວ. ໄປໃສ? ບໍ່ ເຮືອນໄປໃສ? ເຮືອນເກົ່າເຈົ້າໄປໃສ? ໄປຢູ່ນີ້. ໃຜເອົາໄປ? ໂດຍ. ໃຜເອົາໄປ? ມັນໄປອັນນັ້ນ ໄປເມືອງນັ້ນ. ມັນລົ້ມແລ້ວ. ຮະ ມັນລົ້ມແລ້ວບໍ່? ແມ່ນ. ໂອ້ ເຮືອນເກົ່າເຈົ້າໄປທ່ຽວບໍ່? ໂດຍ. ຍັງບໍ່ມາຢູ່. ໂອ້ຍເນາະ ໄປທ່ຽວໄກບໍ່ເນາະ? ເຈົ້າວ່າໄປທ່ຽວສະຫະລັດອາເມລິກາພຸ້ນບໍ່ຈັກ. ຢູ່ນີ້. ລາວຊິຕັ້ງເຮືອນໃໝ່ ລາວກໍເອົາອອກເຮືອນ. ເອົ້າ ຕາມຈິງມັນຕ້ອງເຮັດຕູ້ນີ້ ເຮັດໄປເຮັດຢູ່ພຸ້ນເນາະ. ແມ່ນ. ອັດປຸກ ບັດ ຍົກຕົວຢ່າງຊິເຮັດເຮືອນໃໝ່ເນາະ ເຮືອນໃໝ່ເພິ່ນນະ ຊິຕັ້ງຢູ່ນີ້ເນາະ. ຕັ້ງຢູ່ນີ້. ຕັ້ງຢູ່ນີ້ກໍເຮົາຂົນອອກນີ້. ຂົນອອກກໍໄດ້. ຂົນອອກກໍໄດ້ ເຮົາບໍ່ໄດ້ທຸບເສົາ. ບໍ່ໄດ້ຖົມເສົາ ຍົກອອກກໍໄດ້ເນາະ. ຍົກເອົາ ໂອເຄ. ເຮັດເຮືອນເຮັດກິນນີ້ນະ. ໂອເຄ ໂອເຄ. ບາດວ່າເຮົາຊິມີແຜນວ່າຊິສ້າງເຮືອນໃຫ້ນ້ອງເພິ່ນນີ້ ຫາຊາວບ້ານມາຈັກ 10 ຄົນນີ້ເນາະ. ເອົາ ຍົກອອກ. ເອົາ ຍົກອອກ. ຍົກອອກໄປວ່າພຸ້ນເນາະ. ໂອເຄ ໂອເຄ. ບໍ່ຍາກດອກ. ແລ້ວກໍບ່າວບຸນມາມື້ນີ້ກໍຊິແຈ້ງຂ່າວດີນ້ອງຕື່ມ. ຕື່ມ. ມີຜູ້ໃຫຍ່ປ້າເລັກເພິ່ນນະ ແມວເດ້ ແມວ ແມວ. ນີ້ຢູ່ນີ້. ຮະ? ຢູ່ມັນ ຢູ່ຫັ້ນບໍ່? ໂອ້ ໂດຍ. ຢູ່ ອອກລູກແລ້ວບໍ່? ຢູ່. ອອກລູກແລ້ວບໍ່? ອອກລູກ ອອກແລ້ວ. ອອກແລ້ວ. ອອກລູກມັນ. ອອກຈັກໂຕ? ສາມໂຕ. ໂອ້ ເວົ້າຖືກເນາະ. ແມ່ນ. ໂອ້ ສາມໂຕ ໂອ້ ເປັນຕາແພງ. ໜັກກໍມື້ມັນເຈັບກໍມັນເຈັບ. ແບບນັ້ນ. ບໍ່ໄດ້ກິນຢາກິນຫຍັງບໍ່ຊຸມື້ນີ້? ກິນຢາຢູ່ແຕ່ບໍ່ໄດ້ເຊົາ. ເຈັບຕະຫຼອດ. ໄປກວດຢູ່ໂຮງໝໍຢູ່ບໍ່? ໂດຍ. ກວດເຂົາວ່ານີ້ມັນຂະລັກ ເຂົາວ່າໃຫຍ່ກໍໄດ້ ນີ້ມັນຂະລັກ ເຈົ້າບໍ່ໄດ້ປາດຕາຍ ເຂົາວ່າແບບນີ້. ໂອ້ ເຂົາເປັນຄົນນົບມືຕະຫຼອດເລີຍພີ່ນ້ອງເອີຍ. ໂອ້ ເນາະ ເພິ່ນດີໃຈ. ບໍ່ມີຫຍັງຕ້ອນ. ຮະ ມີແນວຕ້ອນອີກ? ໂອ້ ບໍ່ແມ່ນເອົາວ່າມາຂາຍບໍ່? ບໍ່ ແມ່ຂ້ອຍໃຫ້ເຈົ້າກິນຊື່ໆ. ມັນບໍ່ໄດ້ຫຼາຍ ມັນໜູກິນ. ບໍ່ໄດ້ມາ ກິນມື້ກໍແມ່ເຈັບແຮງນີ້ ມັນໃຫ້ຢ້ານແມ່ຕາຍ. ມັນວ່າ ໂອ້ຍ ຂ້ອຍໃຜຊິລ້ຽງນຳພໍ່ເດ້ ເບິ່ງນ້ອງມັນສີ່ຄົນ. ອຸກແລ້ວແມ່. ພີ່ນ້ອງເອີຍເນາະ ທັກທາຍສະບາຍດີ FC ເບິດສຸຂູສຸຄົນ ພີ່ນ້ອງເອີຍ. ຕອນນີ້ທາງບຸນມາຢ້ຽມຢາມທາງຄອບຄົວນ້ອງວັດໃຈເນາະ. ແຕ່ວ່າບຸນມີແນວເນາະ ມີເຂົ້າສານພີ່ນ້ອງເນາະ ທາງປ້າເລັກເພິ່ນໃຫ້ທາງບຸນຊື້ເຂົ້າສານມາໃຫ້ທາງຄອບຄົວລ່າມເນາະ ກໍຄືນ້ອງຈັນພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນບໍ່ຢູ່ຕອນນີ້ ຈັກເພິ່ນໄປໃສພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກ່ອນອື່ນເດີພີ່ນ້ອງເດີ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສຸຂູສຸຄົນ ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ປ້າບຸນສາລະວັນ. ມື້ນີ້ພີ່ນ້ອງເອີຍນະ ຍາມຄ່ອຍຄ່ຳລົງແລງ ແສງຕາເວັນລັບຂອບຟ້າໄປແລ້ວພີ່ນ້ອງເອີຍເນາະ. ຊິເຂົ້າມາຢ້ຽມຢາມເນາະ ທາງນ້ອງວັດໃຈເປັນຈັ່ງໃດເນາະ. ໂອ້ຍ ເຫັນໃນຄລິບວ່າເຮືອນລົງມາແລ້ວວ່າຊັ້ນພີ່ນ້ອງເອີຍເນາະ ເຮືອນລົ້ມແລ້ວວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍເນາະ ພາກັນຢູ່ໃສ ນອນກິນຢູ່ໃສບາດນີ້ພີ່ນ້ອງເນາະ. ກະບຸນຊິມາແຈ້ງຂ່າວດີເນາະ ໃຫ້ນ້ອງເພິ່ນໄດ້ຊາບນຳກັນເນາະ ວ່າທາງບຸນນີ້ມີທາງປ້າເລັກເນາະ ສົ່ງງົບປະມານມາ ໂອນງົບປະມານມາ 20,000 ບາດເນາະ ເປັນເງິນກີບກໍລາວຕົກຢູ່ 13 ລ້ານ 4 ແສນ ພີ່ນ້ອງເອີຍເນາະ. 13 ລ້ານ 4 ແສນ ແລ້ວກະງົບກ່ອນໜ້ານັ້ນ 2 ລ້ານ 40 ພັນ ພີ່ນ້ອງເອີຍເນາະ. ພໍດີເປັນ 15 ລ້ານເນາະ 15 ລ້ານ 4 ແສນ 40 ພັນ ພີ່ນ້ອງເອີຍເນາະ. ງົບທຳບຸນສຳລັບເຮືອນນ້ອງວັດໃຈເນາະ ແລ້ວກະຊິ ປຶກສາເນາະກັບທີມງານ ເພາະວ່າທີມງານກະມີງົບປະມານ ທັງເບົາຊຽງແດ່ ແລ້ວກະທັງອາຈານລາວແດ່ ພີ່ນ້ອງເອີຍເນາະ ວ່າຈະພາກັນສັ່ງຊື້ອຸປະກອນເນາະ ເຮືອນຊານລານແປ້ງ ເສົາເນາະ ມາກ່ອນຕ້ອງເສົາໄມ້ນີ້ແຫຼະພີ່ນ້ອງເນາະ ເຮົາຊິໄດ້ໄມ້ຫຍັງແດ່ ແລ້ວກະຊ່າງຊິໄດ້ຊ່າງທາງໃດ ດຽວຈັ່ງປຶກສາຫາລືກັບທີມງານນຳກັນພີ່ນ້ອງເອີຍເນາະ. ຄືວ່າທາງອາຈານລາວ 3 ລ້ານປາຍບໍເນາະ ທາງເບົາຊຽງເທົ່າໃດເນາະ ຄືວ່າຖາມເບົາລາວເມື່ອກີ້ນີ້ວ່າ 6 ລ້ານບໍພີ່ນ້ອງເນາະ ກໍຖືວ່າ 20 ປາຍລ້ານແລ້ວເດ້ພີ່ນ້ອງເນາະ. ນ້ຳບຸນກໍ 15 ເນາະ 15 ປາຍ ແຊກັບເບົາຊຽງກໍ 21 24 ກໍ 20 ປາຍລ້ານ 20 ປາຍແກ່ໆເນາະ. ດຽວລຸ້ນເບິ່ງນຳກັນວ່າຊິໄດ້ຫຍັງແດ່ພີ່ນ້ອງເອີຍເນາະ. ແຕ່ຕອນນີ້ເນາະ ເຂົ້າໄປຫາທາງນ້ອງຫວັດໃຈກ່ອນເນາະ ຈັ່ງມາຫາທາງນ້ອງຈັນພີ່ນ້ອງເອີຍເນາະ. ນ້ອງຈັນເພິ່ນບໍ່ຢູ່ພີ່ນ້ອງເອີຍ ຈັກໄປທາງໃດ. ອໍ ຫົນທາງ ທາງຂຶ້ນພີ່ນ້ອງເອີຍ. ໂອ້ ເພິ່ນປຸກກະຕູບໄວ້ແລ້ວບໍ່ນີ້? ອໍ ເອົ້າ ປຸກກະຕູບ ປຸກໃສ່ນີ້ເລີຍບໍ່? ອໍ ມາພີ່ນ້ອງ ຕ້ອງຫາລ່າມໄດ໋ພີ່ນ້ອງເອີຍ ຫາລ່າມກ່ອນ. ຮະ? ຈັນຍັງບໍ່ມາເນາະ. ເອີ ມາຫາຊຸມເຈົ້າແດ່ເດີ ຫາຊຸມເຈົ້າເປັນລ່າມໃຫ້ແດ່. ອັນນີ້ນ້ອງສາວຂອງນ້ອງຈັນບໍ່ນີ້? ແມ່ນ ນ້ອງສາວຈັນ. ເອີ ສະບາຍດີລະ. ສະບາຍດີ ສະບາຍດີພີ່ນ້ອງເອີຍ. ໂອ້ ນ້ອງສາວຄືໃຫຍ່ກວ່າເອື້ອຍນີ້ເນາະ. ໂດຍ ໄປ ຍ່າງ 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 ຍ່າງໄປຫານ້ອງຫວັດໃຈໄປ. ບໍ່ບຸນ ຖ້າວ່າບໍ່ມີລ່າມ ບໍ່ມີຄົນແປໃຫ້ ກໍນ້ອງເພິ່ນກໍບໍ່ຄ່ອຍເຂົ້າໃຈປານໃດ. ມາສຳພາດນ້າສາວບໍ? ແມ່ນ. ນ້າສາວ. ໂອ້ ເພິ່ນໄດ້ເຮືອນໃໝ່ແລ້ວບໍ່ນີ້? ຮະ? ໄດ້ເຮືອນໃໝ່ແລ້ວບໍ່ ຫວັດໃຈ? ປອຈູນາຍ ປອຈູນາຍ ໃສແມ່ເຈົ້າເດ? ໄດ້ເຮືອນໃໝ່ແລ້ວ. ເຮືອນທຳມະດາ ຢູ່ທຳມະດາ. ພີ່ໄປຢືນຢູ່ນຳເພິ່ນນີ້ລະ ໄປຢືນນຳເພິ່ນນະ. ສະບາຍດີ. ເອີ ອ່ະ ໜີບໄມແດ່. ເຮືອນເກົ່າເຈົ້າໄປໃສແລ້ວ? ໄປແລ້ວ. ໄປໃສ? ບໍ່ ເຮືອນໄປໃສ? ເຮືອນເກົ່າເຈົ້າໄປໃສ? ໄປຢູ່ນີ້. ໃຜເອົາໄປ? ໂດຍ. ໃຜເອົາໄປ? ເອົາໄປອັນນັ້ນ ໄປໝ່ອງນັ້ນ. ມັນລົ້ມແລ້ວ. ຮະ? ມັນລົ້ມແລ້ວບໍ່? ແມ່ນ. ໂອ້ ເຮືອນເກົ່າເຈົ້າໄປທ່ຽວບໍ່? ໂດຍ. ເອີ ຍັງບໍ່ມາຢູ່. ໂອ້ຍເນາະ ໄປທ່ຽວໄກບໍ່ເນາະ? ຈັກວ່າໄປທ່ຽວສະຫະລັດອາເມລິກາພຸ້ນບໍ່ຈັກ ບໍ່ຕ້ອງຫວັດໃຈ. ເອີ ໃສ ນາງຈັນໄປໃສ? ໂອ້ ນາງເອກເຂົ້າມາແລ້ວພີ່ນ້ອງເອີຍ ນາງເອກ. ເອີ ມາ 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 ພີ່ມາຢືນໃກ້ຜູ້ບ່າວເຈົ້າພີ້. ແມ່ນຜູ້ບ່າວຂ້ອຍ. ບໍ່ແມ່ນບໍ່? ແມ່ນ. ເອີ ເວົ້າບໍ່ໄດ້ໃນອະນາຄົດ. ສະບາຍດີ. ສະບາຍດີ. ເອີ ພີ່ນ້ອງເອີຍເນາະ ນ້ອງຈັນເນາະ ເພິ່ນໄດ້ເຮືອນໃໝ່ແລ້ວບໍ່ຈັນ? ແມ່ນຫຍັງ? ເພິ່ນໄດ້ເຮືອນໃໝ່ແລ້ວບໍ່ນີ້? ເພິ່ນກໍຫາກະສອບ. ຫາກະສອບ. ແມ່ນ ລາວເຮັດໃໝ່ ມື້ວານມື້ເຊົ້ານີ້ລາວເຮັດ. ເພິ່ນ ຄືເຮັດຢູ່ບ່ອນເກົ່າເນາະ ຫຼືວ່າຖ້າລາວຈະຕັ້ງເຮືອນໃໝ່ ລາວຈະຕັ້ງຢູ່ໃສຊັ້ນເນາະ? ຕັ້ງຢູ່ນີ້. ລາວຊິຕັ້ງເຮືອນໃໝ່ ລາວກໍເອົາອອກເຮືອນ. ເອົ້າ ຕາມຈິງມັນຕ້ອງເຮັດຕູ້ນີ້ ເຮັດໄປເຮັດຢູ່ພຸ້ນເນາະ. ອັດປຸກ ບັດກະຊາມ ຮະ? ບໍ່ ແຕ່ຕົ້ນໄມ້ ໄປເຮືອນ ເຮືອນເຮັດທຳມະດາເດ້ ກະເພາະກະປັບຢູ່ນີ້ ເຮົາຄົນອອກ ເຮົາບໍ່ໄດ້ທຸບເສົາ. ເຮົາເຮັດຊ່ອຍ. ພີ່ມີນະບ່າວ ເຮົາຖາມໜ້ອຍໜຶ່ງ. ອັນນີ້ນະບ່າວບໍ່ ນ້ອງແມ່ບໍ່? ແມ່ນ. ນ້ອງຂອງແມ່. ສະບາຍດີ ສະບາຍດີນະບ່າວ. ນະບ່າວເຮັດຊ່ອຍເພິ່ນເນາະ. ເຮັດຊ່ອຍ. ຄືຄວາມໝາຍບຸນເວົ້ານະ ຍົກຕົວຢ່າງຊິເຮັດເຮືອນໃໝ່ເນາະ ເຮືອນໃໝ່ເພິ່ນນະ ຊິຕັ້ງຢູ່ນີ້ເນາະ. ຕັ້ງຢູ່ນີ້. ແຕ່ຢູ່ນີ້ກໍເຮົາຂົນອອກນີ້ ຂົນອອກກໍໄດ້ ຂົນອອກກໍໄດ້. ເຮົາບໍ່ໄດ້ທຸບເສົາ ບໍ່ໄດ້ຖົມເສົາ ຍົກອອກກໍໄດ້ເນາະ. ຍົກເອົາ ໂອເຄ. ເຮືອນເຮັດກິນນີ້ນະ. ໂອເຄ ໂອເຄ. ບາດວ່າເຮົາຊິມີແຜນວ່າຊິສ້າງເຮືອນໃຫ້ນ້ອງເພິ່ນນີ້ ຫາຊາວບ້ານມາຈັກ 10 ຄົນນີ້ເນາະ. ຍົກອອກ. ຍົກອອກ ຍົກອອກໄປວ່າພຸ້ນເນາະ. ໂອເຄ ໂອເຄ. ບໍ່ຍາກດອກ. ບໍ່ຍາກ ເພາະວ່າລາວບໍ່ໄດ້ຖົມເສົາເນາະ ລາວບໍ່ໄດ້ຖົມເສົາເນາະ. ຖົມເສົາ ບໍ່ໄດ້ຖົມແລ້ວ ສະບາຍ. ສະບາຍຍົກ ໂອເຄ. ໂດຍ ໂອ້ ເອົາຢູ່ຄົນບ້ານນີ້ເອົາໄປບອກ ພໍແຮງ. ໂດຍ ເອົາໄປກົນມັນໄວ. ໂດຍ ໂດຍ. ພໍຊົ່ວໂມງແລ້ວ. ກໍຄືແນວນີ້ ເພາະວ່າມີທີມງານເພິ່ນມາແຈ້ງຂ່າວດີແລ້ວບໍ່? ແມ່ນ. ມີຜູ້ໃດແດ່ມາແຈ້ງ? ບໍ່ຮູ້ຊື່. ບ່າວຊຽງ. ແມ່ນ. ຈັກແລ້ວບໍ່ຮູ້. ບ່າວຊຽງເນາະ. ເທົ່າໃດ? ບ່າວຊຽງແຈ້ງເທົ່າໃດ? ບ່າວຊຽງ ຈັກລ້ານ? 6 ລ້ານ. 6 ລ້ານເນາະ. ແລ້ວກະບ່າວລາວ. ໂດຍ. ເທົ່າໃດ? ບ່າວລາວ ໃຫ້ບໍ່ຮູ້. ນັ້ນແຫຼະເນາະ ບ່າວລາວ ບ່າວລາວໄປ 20 ປາຍລ້ານ ໄປຄົງໄປ 20 ປາຍລ້ານ. ບ່າວລາວ ບ່າວລາວລະ 3 ລ້ານປາຍເນາະ. 3 ລ້ານປາຍ. ແລ້ວບ່າວບຸນຄົງ 3 ລ້ານປາຍຄືກັນ. ແລ້ວກະບ່າວບຸນມາມື້ນີ້ກະຊິແຈ້ງຂ່າວດີນ້ອງຕື່ມ. ຕື່ມ. ມີຜູ້ໃຫຍ່ປາເລັກເພິ່ນນະ ແມວເດ້ ແມວ ແມວ. ນີ້ຢູ່ນີ້. ຮະ? ຢູ່ມັນ ຢູ່ຫັ້ນບໍ່? ໂອ້ ໂດຍ. ຢູ່ ອອກລູກແລ້ວບໍ່? ອອກລູກແລ້ວບໍ່? ອອກລູກ ອອກແລ້ວ. ອອກແລ້ວ. ອອກລູກມັນ. ອອກຈັກໂຕ? ສາມໂຕ. ໂອ້ ເວົ້າຖືກເນາະ. ແມ່ນ. ໂອ້ ອອກຕັ້ງແຕ່ມື້ໃດ? ມື້ວານນີ້. ມື້ວານນີ້. ໂດຍ. ໂອ້ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍເນາະ. ກໍຄືປ້າເລັກຫັ້ນແຫຼະ ປ້າເລັກຄົນທີ່ວ່າຊື້ອາຫານແມວມາໃຫ້ເຈົ້າເດີ. ໂດຍ. ຊື້ອີ່ຫຍັງຕ່າງໆມາໃຫ້ເຈົ້າຫັ້ນແຫຼະ ເພິ່ນຝາກເງິນມານຳບຸນນີ້ເພີ່ມເຕີມ ບອກໃຫ້ນ້ອງຈັນບອກເພິ່ນເດີ. ເພິ່ນແຈ້ງມານຳ ເພິ່ນໂອນມາໃຫ້ນຳບຸນນີ້ 20,000 ບາດ ຖ້າເປັນເງິນກີບກະ 13 ລ້ານ 4 ແສນ. ໂດຍ. ເດີ. ໂດຍ. ມີເພີ່ມເຂົ້າມາອີກ 13 ລ້ານ 4 ແສນ ແລ້ວກະງົບເກົ່ານຳບຸນທີ່ແຈ້ງເຈົ້າແຕ່ກ່ອນ 2 ລ້ານປາຍເນາະ 2 ລ້ານ 40 ພັນ ທີ່ວ່າ 3,000 ບາດຫັ້ນເນາະ ລວມເປັນນຳບຸນຕອນນີ້ນະ 15 ລ້ານ 4 ແສນ 40 ພັນ. ບອກເພິ່ນເດີ ບອກປ້າເລັກ. ຮູ້ຢູ່ບໍ່? ເຂົ້າໃຈບໍ່? ເຂົ້າໃຈ. ເຂົ້າໃຈນຳບຸນໄດ້ເນາະ. 4 ລ້ານ 4 ແສນ. 15 ລ້ານ. 15 ລ້ານ. ແມ່ນ ນຳບຸນນີ້ຄົນດຽວນີ້ 15 ລ້ານ 15 ລ້ານ 4 ແສນ 40 ພັນ ນຳບ່າວຊຽງ 6 ລ້ານ. ໂດຍ. ພໍດີເປັນ 20 ລ້ານເນາະ. ໂດຍ. ນຳບ່າວບຸນຄົງກັບອາຈານລາວ ຜູ້ລະ 3 ລ້ານປາຍ ກໍພໍດີປະມານ 27 ລ້ານ ລາວໆ 27 ລ້ານ. 27 ລ້ານ. ແມ່ນ ເກົ່າວ່າໄດ້ບໍ່ ເຮັດເຮືອນ 27 ລ້ານນີ້ ໄດ້ບໍ່? ໄດ້. ໄດ້ບໍ່? ໄດ້. ເອົາບໍ່ໄດ້ແລ້ວກໍຈັກແລ້ວ. ບໍ່ ສູ້ວ່ານີ້ ເຮົາມີອຸປະກອນ ມີໄມ້ ມີອຸປະກອນເຮັດເຮືອນນີ້ ເຈົ້າເຮັດເປັນບໍ່? ໂອ້ຍ ບໍ່ໄດ້ເຮັດແຫຼະ. ບໍ່ເຮັດບໍ່? ບໍ່ເປັນລະ ນີ້ເຮົາຈ້າງເຮືອນເຮົານີ້. ເຮືອນເຈົ້າ ເຈົ້າກໍຈ້າງເອົາ. ຈ້າງເອົາ. ບໍ່ເປັນເຮັດ. ມີບໍ່ຊ່າງໃນບ້ານນີ້? ບໍ່ມີ. ມີບໍ່? ເຮືອນພຸ້ນເຮັດໄດ້ເຮືອນ. ບໍ່? ແມ່ນ ເຮືອນລາວລາວກໍເຮັດເອງ. ນີ້ບໍ່? ເຂົາກໍເຮັດ ແມ່ນ ເຂົາເຮັດເຮືອນແລ້ວໄປແລ້ວ ກໍເປົ່າເຈີ ແຕ່ຢູ່ຕາດອກ ຢູ່ເຮືອນ. ອໍ ຢູ່ເຮືອນບໍ່? ແມ່ນ. ຢູ່ເຮືອນແຫຼະ. ໂອເຄ ແລ້ວຈັ່ງ ການຈ່າຍຫຍັງເກັ່ງ ການປະຕະດົງນາວ ກະດາ ຄັນເຈົ້າຢາກໃຫ້ລາວເຮັດ ເຈົ້າກໍໄປຖາມລາວ. ເອົາ ຖາມເບິ່ງ ຖາມເບິ່ງ ຄົນອື່ນ. ໂອເຄ ແຕ່ວ່າລາວເປັນຊ່າງເຮັດເຮືອນ. ຈັກໄປ ດຽວຊິລອງຖາມເບິ່ງກໍແລ້ວກັນວ່າ ເຮືອນກໍເຮັດບໍ່ໄດ້ຫຼັງໃຫຍ່ດອກ ເສົາຫົກຕົ້ນ. ໂດຍ. ຫົກເສົາ ນີ້ຄືເຮືອນນີ້ແຫຼະ ຫົກເສົາ ແຕ່ວ່າມັນກໍຊິໃຫຍ່ກວ່າໜ້ອຍໜຶ່ງເນາະ ປະມານ 4 ຄູນ 5 ປະມານນີ້ນະ ຢູ່ສອງແມ່ລູກເນາະ. ສອງແມ່ລູກ. 4 ຄູນ 5 ກໍພໍແລ້ວເນາະ. ມຸງສັງກະສີ ກໍຢູ່ຊ່ຳນັ້ນແລ້ວ ເນາະ. ບໍ່ຍາກດອກ ມັນຢູ່ສະບາຍ. ໂດຍ. ໂອ້ ລຽງກັນເປັນແຖວງາມເນາະມື້ນີ້ເນາະ. ໂດຍສະເພາະຜູ້ນີ້ ຜູ້ນີ້ຍັງງາມແດ່ເດ້ມື້ນີ້ເນາະ. ສົງໄສໄປຫຼິ້ນບາວມາເຮົາຈັກມື້ນີ້. ງາມ ແມ່ນນະ ໄປຫຼິ້ນງາມ. ໄປຖ່າຍຮູບ. ອັນນີ້ນະ ນ້າບ່າວເຮັດກັບໃຜນີ້ ເຮືອນໂຕນີ້? ລາວເຮັດຜູ້ດຽວ. ເຮັດຜູ້ດຽວບໍ່? ເຮັດຜູ້ດຽວ. ຊ່ອຍນີ້. ເຮັດຊ່ອຍເນາະ. ໂດຍ. ເຮັດຊ່ອຍຫຼານສອງຄົນນີ້. ເອົາສອງຄົນນີ້. ມື້ເຮືອນລົ້ມນະ ຊຸມເຈົ້າບໍ່ໄດ້ນອນຢູ່ເຮືອນບໍ່? ບໍ່ໄດ້ນອນ ນອນຢູ່ຕະຫຼາດນີ້. ມັນລົ້ມຈັກໂມງ? ປະມານ 9 ໂມງ. 9 ໂມງເຊົ້າ. 9 ໂມງ 9 ໂມງເຊົ້າ ລົ້ມເລີຍ ລົມແຮງ. ບໍ່ມີຄົນຢູ່ບໍ່? ໂອ້ຍ ຄົນຢູ່. ໂອ້ ເສຍດາຍບໍ່. ຄັນຄ່ຳນີ້ ໂອ້ ມັນຕາຍເລີຍ ແມ່ມັນນີ້. ລູກນີ້ບໍ່ໄດ້ຕາຍ ຍັງໄປຫຼິ້ນລະ. ແມ່ນີ້ມັນຢູ່ ຮຽບຮ້ອຍເນາະ ຮຽບຮ້ອຍເນາະ. ໂອ້ ຕາຍເລີຍ. ໂອ້ຍ ແມ່ບໍ່ຮູ້ ເຮືອນລົ້ມຫັ້ນໄປໄຮ່. ແມ່ໄປໄຮ່ ແມ່ໄປໄຮ່. ບໍ່ຮູ້ ມາແລ້ວເຮືອນລົ້ມແລ້ວ. ແມ່ ໄປຕັດໄມ້. ໂອ້ຍ ລາວໄຫ້ ລາວໄຫ້ບໍ່? ລາວໄຫ້ ເຫັນເຮືອນລົ້ມລາວໄຫ້ ຄືວ່າ ເສຍດາຍເດ້ເຮືອນຂ້ອຍ. ແມ່ລາວເຂົ້າໃຈຢູ່ບໍ່? ບໍ່ບຸນມາແຈ້ງຍອດຂ່າວດີ ຍັງບໍ່ເຂົ້າໃຈດອກເນາະ. ບໍ່ເຂົ້າໃຈ ໃຫ້ລູກລາວບອກ. ເຂົ້າໃຈຫາ ບອກອັນນີ້. ບອກໃຫ້ລາວຮູ້ແດ່ ຕອນນີ້ເຮົາຢາກຮູ້ນະ ບອກໃຫ້ລາວຟັງແດ່ ນ້ອງຈັນບອກກໍໄດ້. ບອກແບບໃດ? ບອກວ່າບ່າວບຸນມີຂ່າວດີມາແຈ້ງເພີ່ມ 13 ລ້ານ 4 ແສນ ວ່າຊີ້. ອັນຍ້ອນໄມ້ປະ ໄມ້ປະເຣງ ໄມ້ປະເຣງ ຍ້ອນໄມ້ປະເຣງ ທຸກກະເບິ່ງເນາະ. ອັນອອນໄມ້ປະ 13 ລ້ານ 4 ແສນ. ບໍ່ເຂົ້າໃຈຫຍັງເລີຍ ມັນຫູໜວກ. ດີໃຈບໍ່? ດີໃຈ ດີໃຈໄປ ໄປດີໃຈ ໃຈ. ຄົນຫູໜວກລະບໍ່ຮູ້ຫຍັງເລີຍ. ມັນແຮງທຸກ ແຮງທຸກ ບໍ່ ແບບມັນໃຈມັນ ໂອ້ ມັນທຸກຫຼາຍ. ໂດຍ. ທຸກຫຼາຍກະໄປຫາກິນນະ ຫາຍາກ ໂອ້ຍ ທຸກ ເຮັດເສຍຫຍ້າໝົດຜູ້ດຽວ. ໂດຍ. ບໍ່ມີຜົວ ມັນຍາກ ຜົວປະ. ໃຈມັນຄິດຫຼາຍ ມັນບໍ່ຮູ້ຫຍັງເລີຍ. ສະໝອງມັນສັບສົນເລີຍລະ. ໂດຍ. ແມ່ນໆ ເອົາ ນີ້ນ້ອງໃຈ ບ່າວບຸນຊື້ອາຫານແມວມາໃຫ້ຕື່ມເດີ. ໂດຍ. ນີ້ ແມວ ໂດຍ. ແມວ ເບິດແລ້ວບໍ່? ໂຕເກົ່າເບິດແລ້ວບໍ່? ນົມອະໄລ? ຍັງ ຍັງຢູ່ເນາະ. ເພິ່ນອອກລູກແລ້ວ ໄປເກືອເພິ່ນຢູ່ບໍ່? ໃຫ້ເພິ່ນຢູ່ບໍ່? ໃຫ້ເພິ່ນກິນບໍ່? ໂດຍ. ໃຫ້ເພິ່ນກິນຢູ່ບໍ່? ອັນນ້ອງຈ້າ ນ້ອງຈ້າ ແຕ່ເພິ່ນຈ້າກິນຢູ່. ກິນກັບ ໃຫ້ກິນ ແລ້ວກໍມີນີ້ເອົາໄວ້ກິນເດີ ມີ ເອົາມີ ມື້ໜ້າຊິມາຢ້ຽມໃໝ່ແລ້ວກັນເດີ. ມື້ນີ້ມັນຄ່ຳແລ້ວ ດຽວຊິໄປຫານ້ອງຈັນ ເອົາເຂົ້າໄປໃຫ້ນ້ອງຈັນກ່ອນເນາະ. ມື້ນີ້ມີທາງປ້າເລັກ ເພິ່ນກໍມີນ້ຳໃຈ ບິແບ່ງເຂົ້າໜຶ່ງກະສອບໃຫ້ນ້ອງຈັນນຳເດີ. ໄປເບິ່ງແມວປະ ເອົານີ້ຝາກໄວ້ນຳບ່າວກ່ອນ. ຖ້ວຍມັນເດ້ ຖ້ວຍແມວເດ້. ໃສ່ ຢູ່ພຸ້ນປະ. ໂດຍ. ເອົາໄວ້ເຮືອນນຳບ່າວເລີຍ ເຮືອນນຳບ່າວໄວ້ກິນນຳກັນ. ໂອ້ ບໍ່ໄດ້ນ້ອງເພິ່ນບໍ່ແມວນະ? ນ້ອງແມວບໍ່ມີບໍ່? ບໍ່ມີ. ອໍ ໂອ້ ຝົນຊິຕົກບໍ່ຈັກແມ່ນ້ອງຈັນ. ແມວເພິ່ນມາອອກລູກຢູ່ພີ້ບໍ່? ນີ້ຢູ່ນີ້. ມື້ເຮືອນລົ້ມນະຍັງບໍ່ໄດ້ອອກລູກເນາະ. ສະແດງວ່າຍັງບຸນຢູ່ເດ້ພີ່ນ້ອງ. ເຮືອນລົ້ມນີ້ມັນລອດເດ້ລູກ. ມັນລອດບໍ່? ໂອ້ ມັນບໍ່ຫັກບໍ່ເຮີ້ຍ? ນີ້ຢູ່ນີ້. ໂອ້ຍ ແມວ ໃຊ້ແມ່ນໄປໃສອະ? ແມ່ນໄປແລ້ວ. ແມ່ນໄປແລ້ວ. ໂອ້ ອໍ ສາມໂຕພີ່ນ້ອງເອີຍ. ສາມໂຕ ໂອ້ ເປັນຕາແພງ ຢາກໄປຈັກຫາເນາະ. ໂອ້ ໃຫ້ໂຕເກົ່າມັນບໍ່ນີ້? ຍັງຢູ່ເດ້ ຍັງຫຼາຍເດ້ປ້າເອີຍ ຍັງຫຼາຍຢູ່ເດີປ້າເລັກ. ອາຫານປຽກເບິດແລ້ວບໍ່? ຍັງ. ເຈົ້າໄດ້ແມວນີ້. ຮະ? ເຈົ້າໄດ້. ຢາກໃຫ້ຂ້ອຍບໍ່? ຢາກໄດ້ ເຈົ້າຢາກໄດ້ກະ ຫຼານເຮົາໃຫ້. ຢາກໄດ້ສອງໂຕກໍໃຫ້ສອງໂຕໂລດ. ບໍ່ ໃຫ້ມັນໃຫຍ່ກ່ອນ. ອັນໃຫຍ່ກ່ອນເນາະ. ຊິເມືອຖາມແມ່ຕຸ້ຍວ່າແມ່ຕຸ້ຍຢາກໄດ້ບໍ່? ຍ້ອນອັນບັກລັບນະ. ໂດ ໜູເບິດລະ ໃຫຍ່ມາເອົາສອງໂຕໂລດ. ເປັນຫຼ້າໜູເນາະ. ຜູ້ດຽວນະກໍບໍ່ໄດ້ຢູ່ເຮືອນ. ສອງໂຕກໍໄດ້ຢູ່. ຖາມແມ່ຕຸ້ຍກ່ອນພີ່ນ້ອງ ແມ່ຕຸ້ຍເພິ່ນຈະເອົາບໍ່? ຕຸ້ຍຍ້ອນອັນໝູ ຍ້ອນບ້ານ ລະມັນຣະອັນ. ໂອເຄ ໂອເຄ ເດີ ມີແຕ່ວ່າອາຫານປຽກນີ້ບໍ່ເອົາໄວ້ໃກ້ແມວເດີ. ໂດຍ. ບໍ່ເອົາໄວ້ໃກ້ລູກ ເພາະວ່າຢ້ານມົດ. ເອົາໄວ້ໃກ້ໆ ສະໝຸຍຂຶ້ນມາໄດ໋ ມົດຄົບ. ເອົາໄວ້ໃຫ້ແມ່ລາວກິນໄປຢູ່ພີ້ກໍໄດ້ ເພາະວ່າເພິ່ນຍັງກິນອາຫານບໍ່ເປັນຕອນນີ້ ເພິ່ນຍັງນ້ອຍ. ໃຫ້ເພິ່ນກິນນົມແມ່ເອົາ. ເອົານົມແມ່ເອົາ. ແມ່ກິນ. ແມ່ນ ໃຫ້ແມ່ກິນ. ຍັງນ້ອຍ ບາດນີ້. ໂດຍ ແມ່ນ ຫາກອອກມື້ວານນີ້. ເອົາສອງໂຕ. ມາ ພໍຢູ່ໃນ. ຂອບໃຈຫຼາຍໆເດີ ນ້າບ່າວ. ມື້ໜ້າຊິມາຫາໃໝ່ເດີ. ເດີນ້ອງໃຈເດີ. ບາຍບາຍ. ບາຍຈ້ະ. ໄປນ້ອງຈັນ. ລືມແລ້ວ ບໍ່ໄດ້ພາໄປບ້ານ. ສຸດຍອດເນາະ. ແມ່ນ. ໂອ້ ພາດເຕີ ພາດເຕີນ ພີ່ນ້ອງເອີຍ. ນ້ອງຄືໃຫຍ່ຄືເອື້ອຍ. ແຕ່ນ້ອງຄົນສູງເດ້ ນ້ອງ. ເອື້ອຍເຕ້ຍບໍ່? ເອື້ອຍນີ້ກິນໜ້ອຍນະນີ້ເນາະ. ນ້ອງໃຫຍ່ເຕີບ ແຕ່ແມ່ກໍເອົາຜົວກ່ອນ. ເຊັດລົດ ລົດຂວາງທາງເພິ່ນບໍ່ຈັກ. ລົດກໍບືນຂຶ້ນມາເກືອບບໍ່ໄດ້ພີ່ນ້ອງເອີຍເນາະ ເພາະວ່າມັນແມ່ນຕີນນ້ຳ. ໄປ. ຂ້ອຍກໍໄປ. ໄປ ນີ້ເຂົ້າ. ເອົາໄດ້ບໍ່ຜູ້ດຽວ? ແບກໄດ້ບໍ່? ບໍ່ໄດ້. ແບກບໍ່ໄດ້. ແມ່ນ. ບໍ່ລອງແບກເບິ່ງບໍ່? ບໍ່. ຮະ? ແບກບໍ່ໄດ້ອີ່ຫຼີ. ແບກບໍ່ໄດ້ອີ່ຫຼີ. ແມ່ນ. ຍອມຈຳນົນອີ່ຫຼີ. ອໍ ພີ່ນ້ອງເອີຍ ນ້ອງເພິ່ນແບກບໍ່ໄດ້. ໃຜຢູ່ເຮືອນ ພໍ່ຢູ່ບໍ່? ພໍ່ຢູ່ເຮືອນ. ພໍ່ຢູ່ເຮືອນ. ເອົາ ສາກ່ອນຊິໃຫ້ພໍ່ແບກ ກະຝາກຂອບໃຈທາງປ້າເລັກເພິ່ນເດີ. ໂດຍ. ປ້າເລັກທີ່ວ່າຊ່ອຍທາງນ້ອງຫວັດໃຈເພິ່ນນັ້ນແຫຼະເນາະ. ເພິ່ນກະຊ່ອຍນ້ອງຈັນນຳ ທີ່ຊ່ອຍເປັນລ່າມໃຫ້ ຊ່ອຍແປພາສາໃຫ້ບ່າວບຸນເນາະ. ຖ້າບໍ່ວ່າບໍ່ມີນ້ອງຈັນກະບ່າວບຸນຈັກຊິ ມັນກະເວົ້າກັບນ້ອງຫວັດໃຈບໍ່ເຂົ້າໃຈປານໃດ. ໂດຍ. ເພິ່ນກໍເຂົ້າໃຈຢູ່ ແຕ່ວ່າເຂົ້າໃຈບໍ່ເຖິງຂະໜາດ ເຂົ້າໃຈໜ້ອຍໜຶ່ງເນາະ. ເອົາ ຈັ່ງໃດກໍຂອບໃຈທາງນ້ອງອີ່ຫຍັງເກາະ? ມົນ. ນ້ອງມົນ. ແລ້ວກໍນ້ອງຫຍັງນີ້? ນ້ອງວັນ. ນ້ອງວັນ. ໂດຍ. ມຸນ ວັນ. ແມ່ນ. ຈັນ ຄືວ່າຈັນ ຈັນຄານພຸດໂລດເນາະ. ແມ່ນ. ຈັນຄານພຸດ ພະຫັດ ສຸກ ເສົາໂລດເດີ. ແມ່ນ. ມື້ນີ້ບໍ່ໄດ້ພາກັນໄປທາງໃດບໍ່ມື້ນີ້? ບໍ່ໄດ້ພາໄປທາງໃດ. ບໍ່ໄດ້ເສຍຫຍ້າ ຢູ່ເຮືອນພັກຜ່ອນ ມື້ອື່ນກໍໄປເສຍຫຍ້າ. ຄັນຂ້ອຍບໍ່ໄດ້ໄປກັບນ້ອງ. ໂດຍ. ຝົນຕົກກໍຢູ່ເຮືອນ. ແມ່ນແລ້ວ. ຈັກປີກ່ອນນ້ອງສາວ ນ້ອງວັນ? ປະມານໄດ້ 13 ປີ. 13 ປີ. ແມ່ນ. ລາວເປັນຄົນ 13 ປະມານ. ຂໍອະນຸຍາດ ເພິ່ນເປັນຄົນດຳ ແຕ່ວ່າ ແມ່ນ ດຳມີສະເໜ່ເດ້ພີ່ນ້ອງເອີຍເນາະ. ດຳງາມເນາະ ດຳງາມ. ແຕ່ຜູ້ເອື້ອຍເດ້ ດຳດີສີມີຕົກ. ແມ່ນບໍ່ນ້ອງວັນ? ແມ່ນ. ແມ່ນ ແປວ່າ ບໍ່ແມ່ນວ່າດຳຂີ້ຮ້າຍໃດ໋ ດຳງາມໃດ໋. ແມ່ນ. ເອົາຊະເນາະ ຝາກທາງນ້ອງຈັນ ຂອບໃຈທາງປ້າເລັກເພິ່ນແດ່ເດີ. ໂດຍ ຂອບໃຈເດີ. ໂດຍ ຂອບໃຈປ້າເລັກ. ຂອບໃຈ. ແລ້ວກໍອວຍພອນເພິ່ນເປັນບໍ່? ອວຍພອນໃຫ້ປ້າເລັກແດ່ ອວຍພອນໃຫ້ເພິ່ນ. ຂໍໃຫ້ເອື້ອຍຢູ່ດີມີແຮງເດີ. ໂດຍ ຂອບໃຈຫຼາຍທີ່ຊື້ເຂົ້າໃຫ້ເນາະ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ມີແຕ່ໃຫ້ພໍ່ ພໍ່ຢູ່ບໍ່? ຢູ່. ມາພໍ່ເອີຍ ມາແບກເຂົ້າຂຶ້ນເຮືອນແດ່. ແລ້ວກໍມີ ເອົາແມ່ ມີຕົ້ມສູ່ນ້ອງກິນໄດ້ ມີ ເອົາແມ່. ເອົາໝົດເລີຍ. ເອົາເບິດເລີຍ ເອົາເບິດເລີຍ. ບໍ່ໄດ້ມີຂະໜົມຕິດລົດມາຊ້ຳມື້ນີ້ ມື້ໜ້າ. ໂອ້ ກໍໄປນີ້ ເອື້ອຍຂອງເຮົາ. ພໍ່ຄືສູງຊະ ລູກຄືເຕ້ຍ. ພໍ່ສູງ. ສະບາຍດີ. ພໍ່ສູງ ລູກຄືເຕ້ຍ. ສະບາຍ ແມ່ບໍ່ນີ້? ໂດຍ. ແມ່ນ. ໂອ້ ຂອບໃຈຫຼາຍໆເດີ ທີ່ລູກໃຫ້ກິນເຂົ້າເດີ. ໂດຍ ຂອບໃຈປ້າເລັກເພິ່ນເດີ ປ້າເລັກ. ໂດຍ. ຂອບໃຈປ້າເລັກ. ຂອບໃຈປ້າເລັກ. ຂອບໃຈຫຼາຍໆທີ່ໃຫ້ເຂົ້າກິນ. ໂດຍ. ນີ້ຝົນຕົກ ເຮົາກໍບໍ່ໄດ້ເຂົ້າກິນເດ້ລູກເອີຍ. ຂອບໃຈຫຼາຍໆເດີລູກ ໂດຍ ທີ່ໃຫ້ເຂົ້າກິນນັ້ນນະ. ໂດຍ ອັນນີ້ແມ່ເນາະ. ໂດຍ. ແມ່ກໍຍັງງາມຢູ່ເດ້ ຍັງ ງາມ ແຕ່ແມ່ເປັນນິວໝາກຂະຫຼັງ. ນີ້ ແມ່ກໍເປັນໂຊ. ຮະ? ເປັນໂຊ ເປັນນິວໝາກຂະຫຼັງ. ນິວໝາກຂະຫຼັງ. ແມ່ນ. ເຈັບບໍ່? ເຈັບ ແຕ່ວ່າແມ່ຂ້ອຍເປັນດົນແລ້ວ. ແຕ່ຂ້ອຍຍັງນ້ອຍໆ ແມ່ຂ້ອຍເປັນ. ມີແຕ່ລູກແຫຼະໄປກັບພໍ່. ແມ່ຍັງໜຸ່ມແຕ່ເປັນໂສ້ນີ້ນ້ອງເອີຍ. ອໍ ມາແຄ່ຫຼັງຈັກປີລະເປັນມານ້ອຍໆ? ຫຼາຍປີ ແຕ່ຂ້ອຍຍັງນ້ອຍໆ ແມ່ຂ້ອຍເປັນ. ເປັນ 5 ປີ 6 ປີນີ້ແຫຼະ. ອໍ ກໍໄດ້ເອົາໄປຜ່າ ໂດນໄດ້ເປັນ. ເວລາເຮັດໜັກນີ້ເຈັບ. ເຈັບ. ແມ່ນ. ເວລາກິນຜິດນີ້ກໍເຈັບ. ບໍ່ໄດ້ເຮັດໜັກກໍມືມັນເຈັບກໍມັນເຈັບ. ບໍ່ໄດ້ກິນຢາກິນຫຍັງບໍ່ຊຸມື້ນີ້? ກິນຢາຢູ່ແຕ່ບໍ່ໄດ້ເຊົາ. ເຈັບຕະຫຼອດ. ໄປກວດຢູ່ໂຮງໝໍຢູ່ບໍ່? ໂດຍ. ກວດເຂົາວ່ານິ້ວມັນຂະລັກ ເຂົາວ່າໃຫຍ່ແລ້ວໄດ໋ ນິ້ວມັນຂະລັກ ເຈົ້າບໍ່ໄດ້ປາດຕາຍ ເຂົາວ່າແບບນີ້. ແຕ່ບໍ່ມີເງິນເດ້ ຢາກປາດຢູ່. ເຮົາກໍອຸບໜ້ອຍໜຶ່ງ ເບິ່ງອອນຈັນ ມື້ກໍມັນໄຫ້ ມັນໄຫ້ ຢ້ານແມ່ມັນຕາຍ. ມື້ເຈັບນີ້ເຈັບແຮງອີ່ຫຼີເນາະ. ໂອ້ ແຮງໂດຍ ຈົນໄຫ້. ໂອ້ຍ ເປັນມື້ເຈັບ ເຂົ້າໃຈຢູ່ ເຂົ້າໃຈຢູ່ ໂລກໝາກໄຂ່ຫຼັງນີ້ເຈັບ ເຈັບເນາະ ເຫັນທາງນ້ອງຈັນເພິ່ນເປັນພີ່ນ້ອງເນາະ. ໂອ້ ໂດຍໆ ເອົາ ຈັ່ງໃດກະສູ້ໆເດີ. ໂດຍ ດຽວມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ໂດຍ ເອົາ ພໍ່ແບກເອົາເລີຍເຂົ້າພໍ່. ໂອ້ ພໍ່ເພິ່ນກໍນຸບມືຕະຫຼອດເລີຍພີ່ນ້ອງເອີຍ. ໂອ້ ເນາະ ເພິ່ນດີໃຈ. ບໍ່ມີຫຍັງຕ້ອນ. ຮະ ມີແນວຕ້ອນອີກ? ໂອ້ ບໍ່ແມ່ນເອົາວ່າມາຂາຍບໍ່? ບໍ່ ແມ່ຂ້ອຍໃຫ້ເຈົ້າກິນຊື່ໆ. ມັນບໍ່ໄດ້ຫຼາຍ ໝົດໜູກິນ. ໄດ້ມານັ້ນ ໃຫ້ຜັກເຊ. ໂດຍໆ ເອົາແບກຂຶ້ນພໍ່ ເພາະວ່າລາວກໍຈະຈ່ອຍໜຶ່ງພີ່ນ້ອງເອີຍ. ແມ່ນ ພໍ່ຂ້ອຍເຮັດວຽກໜັກ ເລີຍຈ່ອຍ. ພໍ່ໄດ້ເຮັດວຽກໜັກ ເພາະວ່າເຈົ້າກໍ ໂອ້ຍ ຕາຍໆ ລະມື່ນໄດ໋ ປາງຕະໜາ. ໂຕນຕື່ມໄປສະຫຼາຍ ສະຫຼາຍ ສະຫຼາຍກໍໄດ້. ບໍ່ໄດ້ຮູ້ ນ້ອງຈັນກໍບໍ່ເລົ່າໃຫ້ຟັງເນາະ ວ່າເຈົ້າເປັນໝາກໄຂ່ຫຼັງ. ມັນບໍ່ກ້າເວົ້ານັ້ນ ຖ້າເວົ້າ ເວົ້າໃຫ້ອ້າຍຟັງແດ່ລູກເອີຍ. ແມ່ນີ້ບໍ່ສະບາຍ ແມ່ເປັນໂສ້. ເຮັດກັງເລີຍ ກິນມື້ກໍແມ່ເຈັບແຮງນີ້ ມັນໄຫ້ ຢ້ານແມ່ຕາຍ. ມັນວ່າ ໂອ້ຍ ຂ້ອຍ ໃຜຊິລ້ຽງນຳພໍ່ເດ້ ເບິ່ງນ້ອງໝົດສີ່ຄົນ. ອຸກແລ້ວແມ່ ເປັນເຈົ້າບໍ່ສະບາຍ. ເຂົ້າໃຈຢູ່ພີ່ນ້ອງເນາະ. ໂອ້ ເນາະ ໄປກວດເພິ່ນວ່າມັນໃຫຍ່ແລ້ວ ໝາກໄຂ່ຫຼັງນີ້ເນາະ. ໄປກວດດຽວນີ້ໃຫຍ່ແລ້ວເຂົາເວົ້າ. ເວົ້າມາແລ້ວກໍຊິໄຫ້ເນາະ ແມ່ກໍໄດ້ພີ່ນ້ອງເອີຍ. ຄິດນຳໂລກຕົວເອງເປັນພີ່ນ້ອງເອີຍເນາະ. ເກັບເວົ້າເລື່ອງເຈັບນີ້ກະນ້ຳຕາຊິອອກຢູ່ເດ້. ເອົາຈັ່ງຊີ້ຊະ ດຽວບຸນຊິປຶກສາທາງໝໍ ຜູ້ເພິ່ນປິ່ນປົວນ້ອງຈັນຢູ່ບ້ານແກ້ງທອງ ທ່ານໝໍພິລົມ ເພິ່ນຢູ່ຝັ່ງໄທ. ໂດຍ ນີ້ ເພິ່ນຝາກຢາມາໃຫ້ນ້ອງຈັນກິນ ນິ້ວໝາກໄຂ່ຫຼັງນະ ນິ້ວເພິ່ນ ເວລາເພິ່ນກິນ ນິ້ວເພິ່ນອອກເລີຍ ອອກນຳຍ່ຽວ. ຕອນນີ້ນ້ອງຈັນເພິ່ນກໍເຊົາແລ້ວ. ໂດຍ ແຕ່ວ່າມັນກໍແລ້ວແຕ່ຄົນຖືກຄືກັນເນາະ. ອັນນີ້ບຸນກໍບໍ່ຮັບປະກັນວ່າເຈົ້າຊິເຊົາຫຼືບໍ່ເຊົາເດີ. ໂດຍ ດຽວບຸນຊິປຶກສາທາງໝໍພິລົມເພິ່ນເບິ່ງ. ໂດຍ ເນາະ ຂໍຢາເພິ່ນມາກິນ. ໂດຍ ເນາະ ໃຫ້ເພິ່ນຊ່ອຍ ຂໍໃຫ້ເພິ່ນຊ່ອຍ ຂໍໃຫ້ເພິ່ນຊ່ອຍແດ່. ເປັນຢາອັນນັ້ນ ຢາຮາກໄມ້ ຢາເປັນໃບໄມ້ໃບຕອງເຮົານີ້ແຫຼະ. ໂດຍ ເພິ່ນກໍຮູ້ຈັກຊິປະສົມຕົ້ມກິນເດ້. ໂດຍ ຊິລອງປຶກສາ ລອງຂໍນຳໝໍເພິ່ນເບິ່ງເດີ. ໂດຍ ຖ້າວ່າເພິ່ນຊິຊ່ອຍເນາະ ຖ້າວ່າເພິ່ນໂອເຄລະ ຈັ່ງຊິມາຫາໃໝ່ ມາຖາມ ໂດຍ ມາບອກໃໝ່ເດີ. ໂດຍ ເອົາ ຢູ່ດີມີແຮງ ບຸນໄປກ່ອນ. ໂດຍ ສະບາຍດີ ຂອບໃຈເດີ. ໂດຍໆ ຂອບໃຈຫຼາຍ ໝາກສາລີ. ເອົາໄດ້ຊັ້ນເນາະ ນ້ຳໃຈເພິ່ນພີ່ນ້ອງ. ໂດຍໆ ຂອບໃຈນ້ອງຈັນ ເຈົ້າຊ່ອຍເຂົາກິນ. ໂດຍ ໂອເຄ ບາຍບາຍ ໄປ ມື້ເຮົານຳກັນ ພັກຜ່ອນ. ໂອ້ຍ ພີ່ນ້ອງເນາະ ນ້ອງເພິ່ນ ແມ່ເພິ່ນກໍເຈັບໝາກໄຂ່ຫຼັງ. ໄປ ໂອເຄ ພີ່ນ້ອງເນາະ ມືດຄ່ຳລະບາດນີ້ ຂໍອະນຸຍາດເດີນທາງກັບກ່ອນບາດນີ້ເນາະ. ພົບພໍ້ກັນຄລິບໜ້າກໍແລ້ວກັນເນາະ. ຄລິບນີ້ຂໍເບິ່ງປຸ້ນຂອບມຸກຂອບໃຈທາງປ້າເລັກຫຼາຍໆເນາະ ທີ່ຊ່ອຍທາງຄອບຄົວນ້ອງຫວັດໃຈ ແລ້ວກໍນ້ອງຈັນເນາະ ທີ່ເປັນລາບ ແມ່ເພິ່ນກໍ ໂອ້ ເຈັບໝາກໄຂ່ຫຼັງ ພີ່ນ້ອງເອີຍເນາະ ເປັນໃຈຕົນ ພີ່ນ້ອງເອີຍ. ໄປ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ສະບາຍດີ.